ຄິດວ່າຈະຕີກຳປູຊາ 2 ວັນສຳເລັດ, ແຕ່ສຸດທ້າຍມັນບໍ່ໄດ້ດັ່ງໃຈທີ່ຄິດ, ເພາະວ່າໄທຄິດອາວຸດຍຸດໂທປະກອນຂອງໄທທັນສະໄໝກວ່າປະເທດກຳປູຊາ, ແຕ່ສຸດທ້າຍກຳປູຊາກໍມີອາວຸດທີ່ທັນສະໄໝ ແລະ ຮ້າຍແຮງເຊັ່ນກັນ. ສະນັ້ນ ກ່ອນຊິປະໝາດຄູ່ຕໍ່ສູ້ ຕ້ອງເຊັກສະຖານະການລະອຽດ. ດັ່ງຄຳຄົມທີ່ເວົ້າ, ສັດຊີ້ຕີນຍັງພະລາດ, ນັກປາດຍັງພາດ. ນີ້ນະຄັບ ນີ້ກໍຄືເປັນການວິເຄາະຂອງລາວແດງນະຄັບ ທີ່ອອກມາເວົ້ານະຄັບວ່າໄທເນຍປະເມີນຂະເໝນເນຍຕ່ຳໄປ, ບອກວ່າຈະອີ່ຫຍັງ ຈະຕີຂະເໝນນະຄັບໃຫ້ແຕກພາຍໃນ 2 ວັນ, ແຕ່ມັນກໍບໍ່ເປັນດັ່ງທີ່ຄິດ ເພາະວ່າປະເທດໄທເນຍມີອຸປະກອນທີ່ທັນສະໄໝ, ຂະເໝນກໍມີຄືກັນ. ສະບາຍດີ ສະຫວັດດີຄັບ ສະຫວັດດີ FC ທາງຝັ່ງໄທຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ລ່າສຸດມີລາວແດງຄົນໜຶ່ງພີ່ນ້ອງ ອອກມາວິເຄາະກ່ຽວກັບບັນຫາທີ່ເກີດຂຶ້ນລະຫວ່າງຊາຍແດນນະຄັບ, ຊາຍແດນໄທ ແລະ ຂະເໝນ ໄດ້ອອກມາເວົ້ານະຄັບວ່າທາງປະເທດໄທເນຍປະເມີນຂະເໝນເນຍຕ່ຳໄປນະຄັບ. ອີ່ຫຍັງ ຄິດວ່າຕົວເອງອະມີອີ່ຫຍັງນະ ອຸປະກອນແມ່ນບໍ່ ຍຸດໂທປະກອນອີ່ຫຍັງສັກຢ່າງຫັ້ນນະຄັບ ທີ່ເຂົາວ່າເມື່ອກີ້ເນຍເນາະ ວ່າເໜືອກວ່າຂະເໝນ, ແຕ່ຂະເໝນກໍມີຄືກັນ. ເຊິ່ງກ່ອນໜ້ານັ້ນເຄີຍບອກນະຄັບ ທີ່ເຂົາວ່າເມື່ອກີ້ນີ້ເນາະ, ເຊິ່ງກ່ອນໜ້ານັ້ນເຄີຍບອກວ່າອີ່ຫຍັງ ຈະຕີຂະເໝນນະຄັບ ໃຫ້ຈົບພາຍໃນ 2 ວັນ, ແຕ່ສຸດທ້າຍກໍບໍ່ເປັນດັ່ງທີ່ຄິດ. ຄືຊິວ່າແບບນີ້ກ່ອນນະຄັບ, ຖ້າວ່າເຂົາຢາກເຮັດແທ້ໆ ມັນໄດ້ອີ່ຫຼີ. ເປັນຫຍັງເຖິງວ່າໄດ້? ກໍຄືດັ່ງທີ່ຮູ້ວ່າ ການທີ່ມີ F-16 ເນຍນະ ຫຼືວ່າກິບຟິນ ມັນເໜືອກວ່າທຸກຢ່າງ. ມັນເໜືອກວ່າທຸກຢ່າງ. ການທຳລາຍລ້າງຂອງມັນເໜືອກວ່າ BM-21 ອີກນະ, ເໜືອກວ່ານັ້ນ. ເພາະວ່າຫຍັງ? ໄຂ່ລູກໜຶ່ງເນຍ ໄຂ່ລູກໜຶ່ງຂອງ F-16 ເນຍ ມັນສາມາດທຳລາຍລ້າງໄດ້ດາຍນະ, ຕໍ່ໃຫ້ເປັນຕຶກເປັນຫຍັງກໍແລ້ວແຕ່ນະ, ສາມາດທຳລາຍລ້າງພາຍໃນກະພິບຕາເນາະ. ນີ້ແຫຼະເປັນຫຍັງເຖິງວ່າໄທເໜືອກວ່າ, ກໍເພາະວ່າແບບນີ້ແຫຼະ. ແລ້ວເປັນຫຍັງມັນເຖິງບໍ່ແຕກພາຍໃນ 2 ວັນ ດັ່ງທີ່ເວົ້າ? ຖ້າວ່າເຂົາຢາກເຮັດອີ່ຫຼີ ມັນກໍໄດ້ອີ່ຫຼີ, ແຕ່ເປັນຫຍັງເຂົາເຖິງບໍ່ເຮັດ? ເພາະວ່າອັນນີ້ມັນເຮັດບໍ່ໄດ້ຂະໜາດນັ້ນນະພີ່ນ້ອງ, ມັນບໍ່ຄືໃນໜັງ ຊິບອກໃຫ້, ມັນບໍ່ຄືໃນໜັງ. ຖາມວ່າຢາກເຮັດແບບນັ້ນໄດ້ບໍ່? ມັນກໍໄດ້, ແຕ່ວ່າມັນ ແບບທາງປະເທດໄທເນາະ ເຂົາເຈົ້າກໍຈະລະວັງໃນເລື່ອງຫຍັງຫຼາຍໆຢ່າງຫັ້ນລະຄັບເນາະ, ເພາະວ່າອັນນີ້ມັນລະດັບປະເທດ ຊິບອກໃຫ້, ມັນບໍ່ແມ່ນແບບເລື່ອງເດັ່ນໆ ຄືຈັ່ງໃນໜັງ. ຖ້າວ່າເຂົາເຈົ້າຢາກຖະຫຼົ່ມເລີຍອະ ຂະເໝນເນຍເລະເປັນຈົກນະຄັບ, ໄດ້ອີ່ຫຼີນະ, ໄດ້ອີ່ຫຼີ. ລອງຕິດຕາມຂ່າວເບິ່ງນະ, ຂໍຝາກເຖິງເນາະ ລາວແດງຄົນນີ້ ຂໍຝາກເຖິງແບບໃຫ້ຕິດຕາມຂ່າວເບິ່ງດີໆ, ໃຫ້ຟັງເບິ່ງດີໆ ກ່ອນທີ່ຈະວິເຄາະພິຈາລະນາຫຍັງຕ່າງໆນານາ, ກ່ອນທີ່ຈະເວົ້າຫຍັງອອກມາ ກໍຄວນທີ່ຈະຕິດຕາມຂ່າວເບິ່ງກ່ອນນະ. ຄືທາງປະເທດໄທເນຍ ທີ່ຈິງແລ້ວຍັງມີຫຍັງຫຼາຍໆຢ່າງທີ່ເຈົ້າບໍ່ເຫັນ, ມັນບໍ່ໄດ້ມີພຽງແຕ່ F-16 ນະ, ມັນບໍ່ໄດ້ມີດີຕັ້ງແຕ່ F-16 ນະ ຫຼືວ່າກິບຟິນ, ມັນຍັງມີດີຫຼາຍກວ່ານັ້ນອີກນະ, ມີດີຫຼາຍກວ່ານັ້ນອີກ. ແຕ່ເປັນຫຍັງທາງປະເທດໄທເຖິງບໍ່ອອກມາໃຊ້? ເພາະວ່າອັນເນີ້ຍ ເຂົາເຈົ້າແບບບໍ່ໄດ້ແບບວ່າຢາກເອົາຖະຫຼົ່ມໃຫ້ລຽບ, ພຽງແຕ່ເຂົາເຈົ້າຢາກຕັດໃນຕົງທີ່ວ່າ ອັນນັ້ນທະຫານອອກເສີຍໆ. ຖ້າວ່າຢາກທຳລາຍລ້າງເບິດປະເທດອະ ມັນງ່າຍໂພດນະ, ບໍ່ຕ້ອງໄປນັ່ງໃນຊາຍແດນ, ບໍ່ຕ້ອງໄປຢືນລັ້ນໄກໃສ່ກັນໃນຊາຍແດນແບບນັ້ນດອກ. ຖ້າວ່າຢາກຖະຫຼົ່ມປະເທດອະ, ຖ້າວ່າຢາກເຮັດແບບໃຫ້ມັນຈົບພາຍໃນ 2 ວັນຄືເວົ້ານະ, ມັນງ່າຍໂພດ, ມັນງ່າຍອີ່ຫຼີນະ. ນະຄັບ, ມີທັງນິວເຄລຍ ມີທັງຫຍັງ ປະເທດໄທກໍມີຄືກັນ, ພຽງແຕ່ເຂົາເຈົ້າບໍ່ອອກມາໃຊ້ນະຄັບ ນະ. ສະເພາະບໍ່ຕ້ອງເອົາແບບໃນຍານອາກາດ ບໍ່ຕ້ອງອັນນັ້ນດອກ, ສະເພາະອີ່ຫຍັງນະ ນິວເຄລຍນະ, ນິວເຄລຍຢູ່ໃນເຮືອລົບອະນະ, ຢູ່ໃນເຮືອລົບອະ ເອົາແຄ່ນັ້ນກໍພໍແລ້ວ. ຢ່າລືມນະວ່າເຮືອລົບປະເທດໄທກໍມີ, ໃນເຮືອລົບນັ້ນມັນມີຫຍັງແດ່? ມັນມີຄົບທຸກຢ່າງ ອຸປະກອນ. ບໍ່ຊັ້ນເຂົາຊິເອີ້ນວ່າເຮືອລົບບໍ່ລະນະຄັບ? ບໍ່ຊັ້ນເຂົາຊິເອີ້ນວ່າເຮືອລົບບໍ່? ຟັງດີໆ ຕ້ອງເຂົ້າໃຈໃນໂຕນີ້ກ່ອນນະ. ຖ້າວ່າເຂົາຢາກເຮັດນະ ມັນງ່າຍໂພດ, ແຕ່ວ່າເຂົາບໍ່ເຮັດ, ເຂົາບໍ່ຢາກໄປຂະໜາດນັ້ນ, ພຽງແຕ່ເຂົາຢາກເຮັດໃຫ້ ຄ່ອຍຕັດໄປທີລະຢ່າງເນາະ, ຢາກເຮັດໃຫ້ທາງຂະເໝນເນີ້ຍຍອມແພ້ ແລະກະຍອມຢຸດທຸກຢ່າງແຄ່ນັ້ນເອງ. ເຂົາບໍ່ໄດ້ເຖິງຂັ້ນວ່າແບບຢາກໄປທຳລາຍລ້າງຂະເໝນແບບລຽບເລີຍນະ. ຖ້າວ່າເຂົາຢາກເຮັດແບບນັ້ນນະ ຖາມວ່າໄດ້ ມັນໄດ້ ມັນງ່າຍໂພດ, 2 ວັນຈົບຄືເຂົາເວົ້າອີ່ຫຼີນະ, 2 ວັນຈົບອີ່ຫຼີນະ. ແຕ່ເປັນຫຍັງມັນເຖິງບໍ່ໄດ້ດັ່ງທີ່ເວົ້າ, ບໍ່ໄດ້ດັ່ງທີ່ຄິດ? ເພາະວ່າເຂົາບໍ່ໄດ້ຢາກເຮັດຂະໜາດນັ້ນນະຄັບ. ຄືທະຫານໄທເນີ້ຍ ເຂົາມີຄວາມຄິດອັນນັ້ນພໍນະ, ເຂົາບໍ່ເອົາແບບລະດັບປະເທດຂອງເຂົານະ, ປະເທດທີ່ແບບຊື່ສຽງປະເທດຂອງເຂົາເນີ້ຍ ເອົາມາຖິ້ມກັບຂະເໝນຫຼອກ. ເພາະວ່າຫຍັງ? ເຂົາຮູ້ດີວ່າບໍ່ຢາກຫຼຸດໂຕລົງໄປ, ແຕ່ວ່າວັນນີ້ເປັນຫຍັງເຖິງວ່າແບບວ່າມີບັນຫາກັນ? ເພາະວ່າເຂົາແຄ່ຢາກໄດ້ທີ່ຂອງເຂົາຄືນແຄ່ນັ້ນເອງ. ຖ້າວ່າຂະເໝນຍອມຄືນນະ, ມັນກໍບໍ່ມີການທີ່ແບບປະທະກັນແບບນີ້, ມັນກໍບໍ່ມີການມາລັ້ນໄກໃສ່ກັນແບບນີ້, ມັນກໍບໍ່ມີຄົນຕຸຍແບບນີ້ນະ. ຖ້າວ່າທາງຂະເໝນຍອມ, ແຕ່ວ່າອັນເນີ້ຍຂະເໝນມັນບໍ່ຍອມຄືນໃຫ້, ທາງປະເທດໄທກໍເລີຍແບບນະຄັບ ເຮັດແບບນີ້ລະ, ໂຕ້ກັບແບບນີ້. ແຕ່ຖ້າຫາກວ່າ ຖ້າຢາກຖະຫຼົ່ມເລະເລີຍ ມັນກໍຖະຫຼົ່ມໄດ້ຄືກັນນະ. ລອງເຂົ້າເບິ່ງສຸມໃສ່ກັນເບິ່ງນະ, ທັງເຮືອລົບ ທັງ BM 21 ນະຄັບ ຂອງປະເທດໄທກໍມີ, ແລ້ວກໍທັງຍານອາກາດກໍກິບຟິນ F-16 ຖະຫຼົ່ມສຸມເຂົ້າໃສ່ກັນເບິ່ງກວ່າ ແປັບດຽວຈົບອີ່ຫຼີນະຄັບ. ແລ້ວກໍມີທັງແບບ ອີ່ຫຍັງນະ ປືນໃຫຍ່ ມີຫຼາຍຢ່າງ ເໜືອກວ່າຂະເໝນທຸກຢ່າງ. ຂະເໝນນະ ກໍຊິເວົ້າ ມີຢ່າງດຽວນີ້ລະທີ່ວ່າຂະເໝນແບບນັ້ນໄດ້ ກໍຄື BM 21 ຂະເໝນມີແຄ່ໂຕນີ້, ຖ້າບໍ່ມີໂຕນີ້ນະ ຈົບ. ເພາະວ່າໂຕນີ້ມັນຫຍັງ ມັນໄວນະຄັບ, ມັນມີກີ່ລູກນະ ທີ່ແບບວ່າມັນມີຫຼາຍລູກອອກມາພ້ອມກັນ, ມັນມີແຄ່ນັ້ນເອງນະຄັບ. ຖ້າບໍ່ມີໂຕນີ້ນະ ຂະເໝນມັນກໍຈົບຄືກັນນັ້ນລະ. ນີ້ລະຄັບຜົມ ທີ່ປະເທດໄທປະເມີນແບບນັ້ນນະ, ຖ້າວ່າເຂົາຢາກເຮັດສ່ຳນັ້ນ ມັນກໍໄດ້ຄືກັນນະຄັບເນາະ. ນີ້ລະ ຈັ່ງໃດກໍຂໍຝາກເຖິງລາວແດງຄົນນີ້ ກ່ອນທີ່ຈະເວົ້າ ກະຄວນພິຈາລະນາ ຫຼືວ່າຕິດຕາມຂ່າວເບິ່ງດີໆກ່ອນນະຄັບຜົມນະ. ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວນະຄັບຜົມນະ. ຖ້າບ່າວດຳໄດ້ເວົ້າອັນໃດຜິດພາດນະຄັບ ກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງທາງຝັ່ງໄທເດີ. ສຳລັບຄລິບນີ້ນະຄັບ ບ່າວດຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.